ສະບາຍດີ FC ທຸກໆຄົນເນາະ. ມື້ນີ້ເຮົາຈະມາປຽບທຽບຖັງຄາບອນລຳເດືອນກັບລຳລ້ານເນາະ. ມັນເປັນແນວໃດ? ໂຕລາຄາລ້ານປາຍເນາະ ນີ້ລາຄາລ້ານເຈັດ ລ້ານແປດເນາະ ລ້ານເຈັດກໍມີ ລ້ານແປດກໍມີເນາະ. ແລ້ວກໍຖັງຄາບອນລຳລ້ານເນາະ ນີ້ ເຮົາຊິແທກໃຫ້ເບິ່ງ ຍາວກວ່າໜ້ອຍດຽວເນາະ. ແຕ່ວ່າໂຕນີ້ລຳລ້ານນີ້ 058 ນີ້ ຈະໝົດລົມຫຼາຍກວ່າເນາະ ເປັນຖັງຂອງອາຊຽວ ນ້ຳໜັກເບົາກວ່າ ແຕ່ 4 ຂີດນີ້ເນາະ. ໂຕນີ້ 5 ຂີດ ໜັກກວ່າ. ຖັງຄາບອນຄືກັນ ແຕ່ວ່າລຳເດືອນກັບລຳລ້ານເນາະ. ບາງຄົນຄິດວ່າເປັນໂຕດຽວເນາະ ໂຕນີ້ຈະປະກອບເຂົ້າກັບຖອກ A ເນາະ ໃຫ້ລູກຄ້າຖອກ A ນີ້ເນາະ. ນີ້ ຍາວກວ່າກັນປະມານສ່ຳໂປ້ມືນີ້ແຫຼະເນາະ ປະມານນັ້ນແຫຼະເນາະ ເກືອບໄປສ່ຳໂປ້ມືຊ້ຳ. ແຕ່ວ່າໝົດລົມຫຼາຍເນາະ 0.58 ນີ້ ຫວ່າງໜຶ່ງກໍເກືອບຈະໄດ້ໝົດມືເນາະ. ໂຕນີ້ຖືວ່າໝົດລົມໄວກວ່າເນາະ 0.5 ນ້ຳໜັກກໍຖືວ່າໂຕລຳເດືອນນີ້ ໂຕລາຄາລ້ານປາຍນີ້ຈະໜັກກວ່າເນາະ. ໂຕນີ້ 2 ລ້ານປາຍໜ້ອຍໜຶ່ງເນາະ. ຢາກຮູ້ລາຄາຕົວຈິງກໍທັກເຂົ້າມາຕາມເບີເນາະ ທັກເຂົ້າມາຕາມເບີຢູ່ໃຕ້ຄລິບມັນ ເບີດຽວນີ້ເນາະ ເບີນີ້ເບີດຽວ ບໍ່ມີເບີອື່ນເດີ. ອັນນີ້ຖືວ່າການປຽບທຽບຂອງຖັງເນາະ. ເຮົາຊິມາອະທິບາຍຊຸດໂຫຼດໃຫ້ເບິ່ງເນາະ. ຊຸດໂຫຼດນີ້ ກ່ຽວກັບຊຸດໂຫຼດນີ້ ເຮົາຕ້ອງ ອັນນີ້ເນາະ ເຮົາໄວ້ແກນວາວຢູ່ປະມານ 5.5 ມິນເນາະ 5.5 ມິນ ຖອກ A ຖອກ A 2026 ໂຕນີ້ເນາະ ລຸ້ນໃໝ່. ຫຼັງປະກອບແລ້ວ ຄລິບຕໍ່ໄປເຮົາຈະໄປຍິງໃຫ້ເບິ່ງເນາະ ວ່າມັນມີຄວາມແມ່ນໂອເຄສ່ຳໃດ. ຖອກ A ນີ້ກະ ບາງຄົນຖາມວ່າແມ່ນບໍ່ເນາະ ຖືກດີບໍ່ ໂອເຄ ສາມຟັກຕໍບໍ່ ກະຢາກສູສີຫຼຽວເນາະ ສູສີ ສູສີກັນ. ແຕ່ວ່າຖອກ A ນີ້ຈະໄດ້ແຕ່ງຫຼາຍກວ່າເນາະ ມີຫຼາຍບ່ອນກະຈິກກຸຈິກກວ່າໜ້ອຍໜຶ່ງເນາະ ຖອກ A ນີ້. ແຕ່ວ່າເຮົາແຕ່ງຫຼາຍຫຼີກ ມັນກໍໂອເຄຄືກັນເນາະ ຍິງລະດັບເກືອບໄດ້ ແຕ່ວ່າເວລາຍິງໄກໆນີ້ ເຮົາມາເບິ່ງນີ້ ການປຽບທຽບນີ້ ຖອກ A ກັບຟັກຕໍນີ້ ເວລາຍິງທີ່ວ່າໄລຍະໄກເນາະ ກໍຖືວ່າຢາກຕົກປຽບຟັກຕໍໜ້ອຍໜຶ່ງເນາະ ແຕ່ກໍບໍ່ຫຼາຍ ກໍປະມານ ກໍສູສີ ສູສີກັນເນາະ ກໍຖືວ່າທຽບເທົ່າເລີຍ. ກໍ ແຕ່ວ່າລາຄາຂອງຖອກ A ນີ້ ລື່ນຟັກຕໍເດີ ລື່ນຟັກຕໍໜ້ອຍໜຶ່ງ. ແຕ່ວ່າຍິງນີ້ຖືກດີ ຖືກດີບໍ່? ຖືກດີ ຖືກດີສ່ຳກັນ ໄລຍະໄກເນາະ. ເຮົາເວົ້າເມື່ອກີ້ວ່າເປັນໄລຍະໄກໆ ໄລຍະທີ່ວ່າ 100 ແມັດ 100 ປາຍນີ້ ແມັດນັ້ນນະເນາະ ຖືວ່າບໍ່ທຽບເທົ່າຟັກຕໍໄດ້ເນາະ. ຖືວ່າຟັກຕໍນີ້ກິນເໜືອໜ້ອຍໜຶ່ງເນາະ. ຜ່ານມາເຮົາເຄີຍທົດລອງລຳຊຸບເປີເຮວີຄືກັນ ແລັກໂຕດຽວກັນ ອັບເກຣດຄືກັນເນາະ ແຕ່ວ່າຍິງກະໂອເຄຢູ່. ດຽວນີ້ນີ້ຟັກຕໍຂອງແທ້ນີ້ ໂຮງງານໄຊງ່ວນແທ້ໆນີ້ບໍ່ມີດອກເນາະ ບໍ່ມີບ່ອນໃດມີເນາະ. ຖ້າລູກຄ້າຢາກໃຊ້ກໍມີແຕ່ເອົາຖອກ A ນີ້ໄປໃຊ້ເນາະ. ຄວາມທົນທານ ຄວາມແໜ້ນ ຄວາມແມ່ນກໍສ່ຳກັນ ຄວາມທົນທານນີ້ສ່ຳກັນເນາະ. ອັນນີ້ເປັນເຮົາຈົ່ງ ຈະໃຫ້ມັນປືນຖືກຫຼືບໍ່ຖືກເນາະ ເຮົາແຕ່ງມັນເນາະ ອັບເກຣດມັນໃຫ້ມັນລອຍເນາະ. ສຳລັບໂຕນີ້ເນາະ ເຂົາເຮັດມາໃໝ່ກໍຄ່ອນຂ້າງວ່າຄັກເນາະ ມີໂອລິງໂຕດຽວເນາະ ຄ່ອນຂ້າງວ່າຄັກຫຼາຍ. ງານກໍລະອຽດຂຶ້ນຕື່ມເນາະ ລະອຽດຫຼາຍ ເຮົາກວດເບິ່ງກໍລະອຽດຫຼາຍ ມີຄວາມນຽນໆ ແລ້ວກໍລະອຽດຫຼາຍເນາະ. ເວລາເຮົາໃສ່ເຂົ້າໄປນີ້ເນາະ ໃນເມື່ອຮູມັນບໍ່ຊື່ ເຮົາກໍຕ້ອງເຄຍໃຫ້ມັນຊື່ເລີຍເນາະ ເຄຍໆ ມັນຊື່ເລີຍ. ໃນເມື່ອມາເຄຍມັນຊື່ແລ້ວກໍເອົາກຸນແຈຫົກຫຼ່ຽມລັອກ ລັອກໃຫ້ມັນແໜ້ນເນາະ ລັອກໃຫ້ມັນແໜ້ນໆ ນັອດໂຕນີ້ເນາະ ລັອກໃຫ້ແໜ້ນເດີ ບໍ່ໃຫ້ນັອດໂຕນີ້ປິ່ນໄປປິ່ນມາເດີ ນີ້ ຖ້ານັອດໂຕນີ້ປິ່ນໄປປິ່ນມາກໍບໍ່ໄດ້ເນາະ ລູກກໍເຈີດນັ້ນເຈີດນີ້ຄືກັນເນາະ ຕ້ອງກວດເບິ່ງ. ສຳລັບລູກຄ້າເນາະ ຜູ້ທີ່ຊື້ເຄື່ອງນຳເຮົານະເນາະ ຖ້າຢາກໃຫ້ເຮົາເຊັກອີ່ຫຍັງກໍຝາກເຂົ້າມາເນາະ ຖ້າຝາກບໍ່ໄດ້ກໍໂທປຶກສາເນາະ ໂທຫຼີເຮົາກໍອາດຈະຕອບໃຫ້ຫຼີພີ່ນ້ອງເນາະ ເມື່ອທີ່ວ່າໂທມາແນວບໍ່ຫຼີ ມີຈິດໃຈໂຫດຮ້າຍ ເຮົາກໍບໍ່ຢາກຕອບ ເຮົາກໍຢາກຕອບໄປທາງທີ່ຮ້າຍແຫຼະເນາະ. ອັນນີ້ຕ້ອງເວົ້າສຸພາບເນາະ ເຈົ້າຢາກຖາມເຮົາ ເຈົ້າຕ້ອງເວົ້າສຸພາບເນາະ ຂໍຖາມໄດ້ແນວນີ້ແນວນັ້ນ ເຮົາກໍຕອບໃຫ້ດີເລີຍ ບໍ່ມີບັນຫາເນາະ. ເມື່ອຫັ້ນແໜ້ນແລ້ວເນາະ ເຮົາເບິ່ງມັນຊື່ຫຼີລະອຽດແລ້ວເນາະ ກໍຖືວ່າ ເອົາລັອກແກນວາວເຂົ້າໄປເນາະ ລັອກແກນວາວເຮົາເອົາເຂົ້າໄປນີ້ແລ້ວເນາະ ເອົາສະປຣິງເຂົ້າໄປເນາະ. ກ່ຽວກັບການປ່ຽນສະປຣິງນີ້ເນາະ ຕ້ອງປ່ຽນໃຫ້ມັນເປັນຄູ່ເປັນຄູ່ແບບນີ້ເນາະ ໂຕນີ້ກໍອ່ອນ ໂຕນີ້ກໍອ່ອນເນາະ ມັນຈັ່ງໄຫຼ. ໂຕນີ້ ໂຕຫຼັງນີ້ອ່ອນ ໂຕທາງໜ້າຂອງເລີ່ມໆແບບນີ້ພັດແຂງ ແຂງແບບນີ້ມັນຊິໄປຕີແຟເນາະ ນີ້ ໂຕທາງຫຼັງມັນບໍ່ຢາກຕີແຟເດ້ ມັນດັນລັອກແກນວາວແຮງໂພດເນາະ ມັນແຂງເນາະ ແຂງແຕ່ວ່າບໍ່ຢາກຍຶດຫົດເນາະ ໃນເມື່ອມັນດັນແຮງໂພດເນາະ ສະປຣິງຫຼັງອ່ອນຕີ ຈະເຮັດໃຫ້ລົມອອກຄ່ອຍ ເຮັດໃຫ້ປືນເຮົາບໍ່ຢາກເຕະກຸມໄດ້ດີເນາະ. ສຳລັບລູກຄ້າເນາະ ຜູ້ທີ່ເຮົາຝາກເຄື່ອງໄປຍິງແລ້ວບໍ່ຖືກຫັ້ນນະເນາະ ໃຫ້ໂທມາປຶກສາກ່ອນເນາະ. ບາງຄົນນີ້ຍິງໄປ 2-3 ເດືອນຍິງບໍ່ຖືກ ມີນັອດເລີຍບໍ່ ຫຼືວ່າອີ່ຫຍັງເນາະ ໂທເຂົ້າມາວ່າຢາກໃຫ້ເຮົາຝາກລຳໄປເລີຍ ມັນບໍ່ເປັນໄປໄດ້ແນວນັ້ນເນາະ. ເຈົ້າຕ້ອງສົ່ງເຂົ້າມາໃຫ້ເຮົາກວດເບິ່ງກ່ອນ ວ່າລຳເຈົ້າ ເຈົ້າເຮັດເຟບໍ່ ຫຼືວ່າມັນເຟເອງເນາະ. ຖ້າມັນເຟເອງ ເຮົາທົດແທນ ເງິນ 1000 ເຈົ້າກໍບໍ່ໄດ້ເສຍ ຄັນວ່າເຈົ້າເອົາລຳແບບເກົ່າເນາະ. ຖ້າວ່າເຈົ້າເອົາລຳແບບທີ່ວ່າແພງກວ່າເກົ່າຫັ້ນນະເນາະ ເຮົາກໍຈະບວກເພີ່ມຂຶ້ນ. ຍົກຕົວຢ່າງວ່າລຳລຸ້ນເກົ່າມັນລາຄາລ້ານປາຍເນາະ ລຳເລີ່ມໆໂຮງງານ ເຈົ້າຢາກເອົາລຳລຸ້ນອື່ນ 2 ລ້ານປາຍ ເຈົ້າກໍຕື່ມເງິນເຊັ່ນໜ້ອຍໜຶ່ງຕື່ມເນາະ. ຖ້າວ່າເອົາລຳແບບເກົ່າກໍຖືວ່າບໍ່ໄດ້. ບາງຄົນນີ້ບໍ່ກ້າຝາກເຂົ້າມາ ຢາກໃຫ້ເຮົາຝາກໄປເລີຍ ບໍ່ເປັນໄປໄດ້ແນວນັ້ນເນາະ. ເຈົ້າຕ້ອງກ້າຝາກເຄື່ອງເຈົ້າເຂົ້າມາ ຖ້າເຈົ້າໝັ້ນໃຈວ່າເຈົ້າບໍ່ໄດ້ເຮັດເຟເນາະ. ອັນນີ້ຄັນວ່າເປັນແນວໃດກໍຢາກໃຫ້ປະສານເຮົາເນາະ. ເຮົາຍັງມີຄວາມລັບຫຼາຍທີ່ເຮົາບໍ່ເອົາເຂົ້າມານຳສະເໜີຢູ່ໃນນີ້ເນາະ ກ່ຽວກັບການແຕ່ງ ແລະ ການແປງເນາະ. ອັນນີ້ກໍຢາກໃຫ້ປືນໂອເຄແນວໃດກໍລອງທັກແຊັດເຂົ້າມາເບິ່ງເນາະ. ເຄື່ອງສອງອີ່ຫຍັງກໍປະກອບແລ້ວເບິດແຫຼະເນາະ. ແທັກຕິໂກໂຕນີ້ ແທັກຕິໂກນີ້ກໍປະກອບແລ້ວເນາະ ຫາໄປຍິງເບຍມາຫວ່າງກີ້ເນາະ. ບໍ່ເອົາລຳເນາະ ໂຕນີ້ເນາະ ບໍ່ເອົາລຳ ເຮົາໄປຍິງເບຍທົດລອງ. ໂຕນີ້ກໍອັບເກຣດສະປຣິງແລ້ວເນາະ. ຄລິບຕໍ່ໄປເຮົາຈະມາບອກກ່ຽວກັບການສິ່ງທີ່ມັກເຟທີ່ສຸດເນາະ ຂອງປືນໃຫ້ລະອຽດໃຫ້ FC ແລ້ວກໍທ່ານຜູ້ຊົມເນາະ. ສຳລັບທັອກເອນີ້ເນາະ ກໍຖືວ່າປັບຈູນ ໂຕນີ້ຖືວ່ານັອດນີ້ເດີ ນັອດຂອງອັນລັອກໄກນີ້ເດີ. ຖ້າເຮົາຫັນເຂົ້າແຮງມັນຈະລັອກບໍ່ໄດ້ເນາະ ຖ້າເຮົາເລີຍອອກຫຼາຍມັນຈະລອງໂພດເນາະ. ຕ້ອງໄວ້ສ່ຳໃດສ່ຳໜຶ່ງເນາະ. ເອົາ ໃຜສົນໃຈເຄື່ອງໂຕໃດກໍທັກເຂົ້າມາເນາະ. ກ່ອງສອງ VSA Made in USA ໂຕນີ້ເນາະ Made in USA. ຂໍຂອບໃຈນຳທ່ານຜູ້ຊົມເນາະ ທີ່ເຂົ້າມາຕິດຕາມຮັບຊົມຄລິບເນາະ. ກໍຊິມີໜ້ອຍໆຄືແນວນັ້ນເນາະ. ໃຜສົນໃຈເຄື່ອງໂຕໃດ ຢາກອັບເກຣດໂຕໃດກໍທັກເຂົ້າມາເນາະ. ຂໍຂອບໃຈຫຼາຍໆເນາະ.